ະບາຍດີຍາມເຊົ້າເນາະ, ມື້ນີ້ກໍຄືວັນທີ 9 ຂອງເດືອນ 5 ທຸກຄົນ. ແຕ່ມື້ນີ້ບ່າວສຽງຊຳໃຕ້ກໍໄດ້ເດີນທາງທ່ຽວເຂດຊົນນະບົດຂອງຫວຽດນາມ. ບັນຍາກາດກໍດີເດີທຸກຄົນ. ນີ້ກໍແຖວນີ້ກໍເປັນແຖວບ້ານໄຕເນາະ, ໄຕແດງເນາະ, ໄຕແດງ ຫຼືວ່າໄຕແທງ ຫວຽດນາມ. ບັນຍາກາດຍາມເຊົ້າ ໂອ້ ຄັກ ອາກາດດີທີ່ຫວຽດນາມ. ເຂດຊົນນະບົດຫວຽດນາມ. ໂອ້ ນາແຊງງາມແທ້. ທາງນີ້ເຂົາຈະເຮັດນາສອງລະດູເນາະ, ນາແຊງນາປີ. ນີ້ກໍຄືຊົນນະບົດເຂດພູດອຍຂອງຫວຽດນາມ, ບ້ານມົ້ງເດ້ນີ້. ໂອ້ ກຳລັງເຮັດເຮືອນໃໝ່ເດ້ນີ້. ອໍ ຈອດນີ້ກ່ອນ. ເບິ່ງອ້າຍຫວຽດນາມເຮັດເຮືອນໃໝ່ກ່ອນ. ນີ້ມາໂບ ນີ້ເຫຣອ? ໂອ້ ໄປເຊົ້າ. ສະບາຍດີ. ໂອ້ ກຳລັງເຮັດເຮືອນໃໝ່ຫວານີ້. ອັນນີ້ແມ່ນຫີນຕຽງມັນນະ. ໂອ້ ສະບາຍດີພໍ່ເຖົ້າ. ໂອ້ຍ ຕົກໃຈເຈີລະວ່າ ມາອິນ. ໂອ້ຍ ເຮືອນງາມເນາະ. ນີ້ກໍຄືຫວຽດນາມທີ່ເຂົາເຈົ້າກຳລັງສ້າງເຮືອນໂດຍໄມ້ແຄດີ. ໂອ້ ເຮືອນມາອິນເນາະ, ເລາະອິນເນາະ. ແຄດີ. ໂອ້ ເຮັດໄມ້ງາມເນາະ, ກິ່ນຫອມເດ້ວ່າໄມ້ນີ້. ແຄດີ ຫັນດີ ສະບາຍດີ. ນີ້ກໍຄືພີ່ນ້ອງຫວຽດນາມເນາະ ທີ່ເຂົາເຈົ້າກຳລັງສ້າງເຮືອນໃໝ່. ໂອ້ ຍັງມີໄມ້ມຸງງາມເລີຍເຮືອນເຂົາເຈົ້າເນາະ. ອໍ ທຸກຄົນເນາະ ນີ້ກໍເຢັນສະບາຍເດ້. ແຖວນີ້ກໍເປັນແຖວທີ່ຢູ່ແຄມປ່າເດ້. ລົງເຕີນີ້ ຊິລົງເຕີ ກິນແຖວເຕີ. ມື້ໃດຕັ້ງນະ? ມື້ນີ້ເຫຣອ? ມື້ນີ້ເລີຍຫວາ? ອໍ ມື້ນີ້ຊິຕັ້ງເລີຍເນາະ. ທີ່ເຂົາເຈົ້າຈະມາຍ້ອງເຊື້ອເສົາ ເຊື້ອເສົາເຮືອນເນາະ ນີ້ເນາະ. ອັນນີ້ເປັນຫີນມາໂບນຫວານີ້? ຫີນມາໂບ ຫຼື ຫີນເກນິກເນາະ ທີ່ເຂົາເຈົ້າໄປເອົາຢູ່ລາວ, ໂຮງງານຢູ່ລາວຫຼາຍເດ້. ທ່ຽວຊົມເບິ່ງບັນຍາກາດຂອງເຂດຊົນນະບົດຫວຽດນາມເນາະ, ມີຊົນເຜົ່າມົ້ງຢູ່ແຖວນີ້ເນາະ. ໄປເດີນທາງຕໍ່ບັດນີ້. ຊິນຈາວ ຊົນເຜົ່າມົ້ງ. ໂອ້ ບ້ານນີ້ກໍງາມນີ້, ບ້ານນີ້ເຮືອນໃໝ່ ງາມໆ ໝົດ. ຂີ່ລົດເລາະທ່ຽວຊົມບັນຍາກາດຂອງຊົນເຜົ່າມົ້ງຢູ່ທີ່ຫວຽດນາມ. ສະບາຍດີ. ໂຮງຮຽນເນາະນີ້ ໂຮງຮຽນ. ບ້ານມົ້ງ ບ້ານມົ້ງ. ບ້ານມົ້ງຢູ່ທີ່ຫວຽດນາມ. ເຂດນີ້ກໍເປັນບ້ານເຂົາເຈົ້າເດ້ ຢູ່ແບບວິຖີຊີວິດແບບລາວໆເຮົາເດ້ ເຂົາຈະຮູ້ເວົ້າເປັນພາສາໄຕ ໄຕແດງ ລາວເຮົາເອີ້ນໄຕແຫຼງ ແຕ່ວ່າຫວຽດນາມເອີ້ນໄຕແທງ ໄຕແທງ. ທົ່ງນາແຊງງາມເລີຍ ຂຽວງາມ ອຶມຄຶມ. ທ່ຽວຫວຽດນາມ ອີກປະມານເດືອນໜຶ່ງນີ້ເປັນກ່ຽວເດ້ເຂົາ ບາງບ່ອນກໍອອກຮວງເລີຍ. ໂອ້ ທົ່ງນາງາມເນາະ ທົ່ງນາງາມ ອຶມເລີຍ. ເຂົາເຈົ້າບໍ່ໃຫ້ດິນວ່າງເດ້ ເຂົາເຮັດນາໝົດນີ້. ແຖວນີ້ຍັງແມ່ນເຮືອນຮ້ານບ້ານເຊົ່າເນາະ ເຮືອນງາມໆ ເຮືອນໄມ້. ສະໄໝກ່ອນນີ້ກິນເຂົ້າໜຽວກັບປາແຫຼກຄືດຽວນະ. ໂອ້ໂຫ ງາມເລີຍແຖວນີ້. ໂອ້ ບັນຍາກາດງາມແທ້ ຍາມເຊົ້າທີ່ຫວຽດນາມທຸກຄົນ. ມື້ວານນີ້ຝົນຕົກນີ້ ມື້ວານແຖວນີ້. ໄດ໋ແຖວນີ້. ທົ່ງນາແຊງຫວຽດນາມ. ອັນນີ້ໄປເຊັນບໍ່? ວ່ານ້ຳໝອກຫາກະຂຶ້ນນີ້. ມີຫ້ວຍນ້ຳເນາະ ຫ້ວຍນ້ຳ. ໂອ້ຍ ຢູ່ຄືວ່າຄັກແທ້ທຸກຄົນເນາະ ອຸດົມສົມບູນດີແທ້ຫວຽດນາມ ປ່າໄມ້ຂຽວອຸ້ມທຸ່ມແທ້. ໂອ້ ຄວາຍງາມເນາະ ຄວາຍຍັດເດີບໍ່? ນີ້ກໍຄືຊົນນະບົດຫວຽດນາມ ທີ່ເຂົາເຈົ້າອາໄສຢູ່ຕາມລຽບຊາຍແດນ. ອາກາດກໍເຢັນດີແຖວນີ້. ທີ່ນີ້ກໍຄືໂຮງຮຽນ ໂຮງຮຽນຂອງຫວຽດນາມ. ຄືໄດ້ກິນ. ທາງລັດນີ້ນະ ໂອ້ ຜິດແລ້ວ ຜິດແລ້ວ ໄປເຊັ່ນນະ ເອີ ເຮືອນ ເອີ ເຮືອນຈະຢູ່ເນີນີ້ອະ. ໃຫຍ່ໜ້ອຍກໍຮຽນໄດ້. ເອີ ເກັບໄປຮຽນ. ຕອນນີ້ເຮົາກໍເດີນທາງທຸກຄົນ ເດີນທາງຮອດຫວຽດນາມເນາະ ໃນຫວຽດນາມມາຢາມສ່ຽວ ແລ້ວກໍແມ່ສ່ຽວຊວນໄປຫຼິ້ນເນາະ ໄປຫາພໍ່ສ່ຽວຢູ່ເນີເນາະ.